ເຄ ຕາກ້ອງເດີ ພັກຜ່ອນ ດຽວໃຫ້ມັນໄປເອງເນາະ. ຢູ່ບ້ານໝົດທຸກຄົນ ໃຊ້ງົບຫຼາຍພໍສົມຄວນ ແຕ່ວ່າມັນເປັນຄວາມສຸກຂອງເຮົານະ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ. ຕອນນີ້ເຮົາຢູ່ບ້ານ ໝູ່ບ້ານອາຄານີ້ແຫຼະທຸກຄົນ. ວັນນີ້ມີພາລະກິດກໍຄື ຕອນນີ້ນົກທີ່ເຮົາລ້ຽງ ນົກແກ້ວເນາະ ນົກທີ່ເຮົາລ້ຽງໄວ້ແຕ່ນານແລ້ວແຫຼະ ປະມານ 6 ເດືອນແລ້ວ. ໂດນທາລຸນຈາກຊາວບ້ານມາເນາະ ມາຝັງ ມາຂັງພີ່ ມາລ້ຽງຢູ່ບ້ານໝົດທຸກຄົນ. ໃຊ້ງົບຫຼາຍພໍສົມຄວນ ແຕ່ວ່າມັນເປັນຄວາມສຸກຂອງເຮົານະ ຄືພວກຂ້ອຍເຕີບໂຕແລ້ວໃຫຍ່ມາຢູ່ທຳມະຊາດແບບນີ້ເນາະ ພວກຂ້ອຍມີຄວາມເຂົ້າໃຈກ່ຽວກັບທຳມະຊາດ ກ່ຽວກັບອັນນັ້ນເນາະ. ຫຼາຍໆຄົນ ຄົນໃນເມືອງເຂົາທີ່ນັ່ງຢູ່ຫ້ອງແອເນາະ ບໍ່ເຂົ້າໃຈ ບາງເທື່ອກໍດຣາມາ ເຮົາທີ່ຈິງເຮົາເຂົ້າໃຈເນາະ ມັນບາງເທື່ອບາງສິ່ງບາງຢ່າງເຮົາກໍກິນນະ ເລື່ອງສັດກໍໄດ້ເນາະ ອັນໃດທີ່ບໍ່ຜິດກົດໝາຍກໍກິນໄປເຖາະ ບໍ່ເປັນຫຍັງເນາະ. ແຕ່ວ່າໃນເວລາດຽວກັນ ເຮົາຕ້ອງເວລາກິນກໍຮູ້ຈັກອະນຸລັກ ປົກປັກຮັກສາມັນໄປພ້ອມເນາະ ແບບບໍ່ໄດ້ຊິໄດ້ກິນແບບຍາວນານນະ. ຄືຈັ່ງພວກນົກແກ້ວຢ່າງນີ້ເຮົາບໍ່ກິນຢູ່ແລ້ວ ແຕ່ວ່າຊາວບ້ານເຂົາກິນເນາະ ແຕ່ວ່າເຮົາໄປໄຖ່ມາ ໄຖ່ຊີວິດມັນມາທຸກຄົນ. ຢ່າງທີ່ບອກໄປເນາະ ພວກຂ້ອຍມີຄວາມເຂົ້າໃຈດີໆ ກ່ຽວກັບເລື່ອງທຳມະຊາດ ເລື່ອງສິ່ງແວດລ້ອມ ເລື່ອງຫຼາຍໆຢ່າງເນາະ ເຂົ້າໃຈດີເນາະ. ແບບນັກອະນຸລັກສິ່ງແວດລ້ອມຫຍັງທັງຫຼາຍ ບໍ່ຈຳເປັນຕ້ອງບອກເນາະ. ໂອເຄ ໂອເຄ ຕາກ້ອງມາພີ້. ເອົາຊິປ່ອຍອອກ ຈັກວ່າມັນບິນໄດ້ປະມານສອງໂຕນີ້ແຫຼະ ໂຕອັນສອງສາມໂຕນີ້ຫານ້ຳເຂົ້າມາເນາະ. ນົກເຂົາໃຫຍ່ໄປ ດຽວໃຫ້ມັນບິນອອກເອງ. ຢ່າກວນ ຢ່າກວນເດີ ຢູ່ດີໆເດີ. ບໍ່ຖ້າດື້ ບໍ່ຖ້າດື້. ມາໃຫ້ຜູ້ຍິງຖືຕົວມາ. ມາ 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 ອອກ ບີດອກ ບີດອກ ເອົາ ບີ ບີ ອອກມາ ອອກມາ ເອີ ອອກມາ ອອກມາ ອອກມາໄວ ອອກມາ ເອີ ບິນອອກມາ. ເອົາ ອອກມາ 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 ໄປ ໄປ ໄປ. ມັນຢ້ານລີງທຸກຄົນ ຢ້ານລີງ ມັນບອກ. ເອີ ໄປ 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 ບິນອອກໄປ ອອກ ອອກ ເອີ ອອກ ອອກ ອອກ. ໂອເຄ ໂອເຄ ທຸກຄົນ ຕອນນີ້ເຮົາກໍຈັບໄດ້ຕົວໜຶ່ງ ແລ້ວກໍຍັງອີກຕົວໜຶ່ງ ເພາະວ່າໂຕສາມໂຕນີ້ເຮົາເອົາມາໃໝ່ ແລ້ວກໍອີກສອງໂຕນີ້ລ້ຽງໄວ້ໄດ້ 6 ເດືອນແລ້ວທຸກຄົນ ຫາບິນໄດ້ເນາະ. ຕອນນີ້ເຮົາຊິປ່ອຍມັນທຸກຄົນນີ້ ໄປ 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 ຖອຍຫຼັງ. ອັນປ່າແຖວນີ້ນີ້ເປັນແຕ່ນົກຂ້ອຍໝົດເນາະ ມີເດັກນ້ອຍຜູ້ໜຶ່ງບໍ່ຮູ້ ແລ້ວກໍຍິງຕາຍຕົວໜຶ່ງ. ເຕັມເນາະ ແຖວນີ້ ນົກແກ້ວ ນົກແມ່ນຫຍັງ. ໂອເຄ ເຮົາຊິປ່ອຍມັນ ແລ້ວກໍປົກກະຕິຕອນເຊົ້າໆແບບນີ້ມັນກໍຊິອອກ ອັນແບບຊິກັບມາກິນເຂົ້າເປືອກຢູ່ແຖວນີ້ເນາະ. ໂອເຄ ຕາກ້ອງມາ ໄປ ບິນໄປ. ນີ້ ຕົວທີສອງທຸກຄົນ ໂຕເມື່ອກີ້ນີ້ຖ່າຍບໍ່ທັນ ມັນກັດມື. ນີ້ ສຳລັບສາມໂຕ ໂຕຢູ່ໃນນີ້ເນາະ ຫາກໍຫາເອົາມາປະມານອາທິດທີ່ແລ້ວນີ້ ເພາະວ່າເຂົາຕັດປີກຢູ່ ໂຕນີ້ມັນອອກປີກແລ້ວ ເຮົາລ້ຽງມາໄດ້ 6 ເດືອນໂຕນີ້ເນາະ. ນີ້ ໂຕນີ້ກໍບິນໄດ້ແລ້ວ. ໂອເຄ ປ່ອຍມັນ. ປ່າຫຼັງບ້ານນີ້ເປັນແຕ່ນົກຂ້ອຍເດີ ຜູ້ໃດຍິງລະວັງ. ຕອນນັ້ນເດັກນ້ອຍບໍ່ຮູ້ເນາະ ຍິງຕາຍຕົວໜຶ່ງ. ໂອເຄ ຕາກ້ອງເດີ ພັກຜ່ອນ ດຽວໃຫ້ມັນໄປເອງເນາະ. ນີ້ເພິ່ນ ໄປໃຫ້ມັນພັກຜ່ອນ. ໄປ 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 ບິນໄປ ບິນ ເອີ ໄປ ນີ້ລະ ມາ ຄົນຍັງບໍ່ບິນເລີຍ ມັນເມື່ອຍ. ໄປເດີ ກັບມາເດີ ໄປເດີ ກັບມາເດີ ມາ ມາ ຈຳບໍ່ໄປ ເອີ ພຸ້ນ ພຸ້ນ ບິນລະ ບິນລະ ມາ ທຸກຄົນ ຕອນນີ້ເຮົາກໍປ່ອຍໄປສອງຕົວ ຍັງສາມຕົວທີ່ຫາຊື້ມາຕອນອາທິດທີ່ແລ້ວນີ້ເນາະ ກະວ່າປະມານ 3 ເດືອນ ຫຼືວ່າ 6 ເດືອນພຸ້ນແຫຼະຈຶ່ງບິນໄດ້ທຸກຄົນ. ໂອເຄ ນີ້ແຫຼະທຸກຄົນ ມັນຄື ແລ້ວກໍອັນນັ້ນເນາະ ຫຼາຍໆໂຕທີ່ຂ້ອຍປ່ອຍໄປເນາະ ສຳລັບຄົນໝູ່ບ້ານເຮົາເນາະ ບໍ່ຕ້ອງຍິງເດີ ເພາະວ່າເຫັນໄດ້ຍິນວ່າສຸດແລ້ວນີ້ໄປຈັບຢູ່ຕົ້ນໝາກມ່ວງ ແລ້ວກໍເດັກນ້ອຍຍິງໂຕໜຶ່ງເນາະ ກະບໍ່ຕ້ອງຍິງເນາະ ເພາະວ່າເປັນນົກຂ້ອຍຢູ່ຫຼັງບ້ານນີ້. ໂອເຄ ຄືບາງສິ່ງບາງຢ່າງນີ້ມັນບໍ່ໄດ້ມີຫຍັງ ບໍ່ໄດ້ມີຫຍັງ ກໍບໍ່ມີຫຍັງດີຕໍ່ເຮົານະ ແຕ່ວ່າມັນມີເປັນຄວາມສຸກຂອງເຮົາເນາະ ຄືນົກຢ່າງນີ້ ຄັນເຮົາບໍ່ມັກນີ້ ເຮົາບໍ່ໄປເສຍເງິນເປັນ 6-7 ລ້ານເນາະ ເພື່ອຊື້ໂຕນີ້ມາລ້ຽງ ແລ້ວກໍປ່ອຍຢ່າງນີ້ເນາະ. ໂອເຄເນາະ ຫວັງວ່າເຂົ້າໃຈ ແລ້ວກໍຄືສຸດແລ້ວນີ້ ໄປຂຸດນົກຢູ່ໃນດິນຢ່າງນີ້ນະ ຂຸດນົກແມ່ນຫຍັງ ນົກຈາບ ນົກຈິວ ນົກແມ່ນຫຍັງນີ້ແຫຼະ ບໍ່ຈື່ຊື່ເນາະ. ຫຼາຍຄົນກໍດຣາມາເນາະ ສ່ວນຫຼາຍກໍຄົນໃນເມືອງທີ່ບໍ່ເຂົ້າໃຈແຫຼະ. ທີ່ຈິງບ່ອນທີ່ມັນເຮັດຮູຢູ່ນັ້ນ ມັນເປັນໄຮ່ຂອງຊາວບ້ານເນາະ ຖ້າຊາວບ້ານເຂົາໄປເຫັນນີ້ ມັນບໍ່ເຫຼືອ ເຂົ້າປາກຂອງຊາວບ້ານແນ່ນອນເນາະ. ເພາະສະນັ້ນ ຂ້ອຍໄປຂຸດແລ້ວກໍປ່ອຍມັນເນາະ. ບາງຄົນກໍບໍ່ເບິ່ງຈົບ ເບິ່ງບໍ່ສຸດຄລິບ ແລ້ວກໍມາຄອມເມັນດ່າກໍມີທຸກຄົນ. ຫວັງວ່າເຂົ້າໃຈກັນທຸກຄົນ. ໂອເຄ ສຳລັບຄລິບນີ້ກໍຊິມີປະມານນີ້ ຄັນຜູ້ໃດມັກກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ໂອເຄ ເຮົາເຈີກັນໃໝ່ໃນຄລິບໜ້າ. ສຳລັບຕົວນີ້ເຮົາບໍ່ປ່ອຍເນາະ ບໍ່ລ້ຽງໄວ້ ໃຫ້ມັນຍັງນ້ອຍ. ໂອເຄ.